ວັນທີ 11 ມີນາ 2025 ນີ້ ຢູ່ທີ່ວັດປ່າດ່ານວິເວກ ແຂວງບຶງການ ລາຊະອານາຈັກໄທ, ຫຼວງປູ່ ປະລິດາ ສັນທະກະໂລ ຫຼື ຫຼວງປູ່ທຸຍ ເຈົ້າອາວາດວັດປ່າດ່ານວິເວກ ເມືອງບຶງການ ແຂວງບຶງການ ລາຊະອານາຈັກໄທ ໄດ້ມອບເຄື່ອງອຸປະໂພກບໍລິໂພກໃຫ້ຄະນະໜ່ວຍປະສານງານປະຈຳພື້ນທີ່ ເພື່ອສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຕາມຊາຍແດນແຂວງບໍລິຄຳໄຊ. ຕາງໜ້າກ່າວມອບໂດຍ ຄູບາຈັນທາ ວັດປ່າດ່ານວິເວກ ເມືອງບຶງການ ແຂວງບຶງການ. ຕາງໜ້າຮັບໂດຍທ່ານ ພັນເອກ ຄຳແພນ ວິລືທຳ ຫົວໜ້າການທະຫານ ກອງບັນຊາການທະຫານແຂວງ, ຫົວໜ້າໜ່ວຍປະຕິບັດງານປະຈຳພື້ນທີ່ ເພື່ອສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຕາມຊາຍແດນແຂວງບໍລິຄຳໄຊ, ມີໜ່ວຍປະສານງານແຂວງບໍລິຄຳໄຊ, ແຂວງບຶງການເຂົ້າຮ່ວມ. ເຄື່ອງອຸປະໂພກບໍລິໂພກທີ່ທາງຫຼວງປູ່ ປະລິດາ ສັນທະກະໂລ ຫຼື ຫຼວງປູ່ທຸຍ ໄດ້ມອບໃຫ້ໃນຄັ້ງນີ້ ລວມມີເຂົ້າສານໜຽວຈຳນວນ 20 ໂຕນ, ປາກະປ໋ອງ 10 ໂລ, ນ້ຳປາ 10 ໂລ, ຜ້າຫົ່ມ 120 ຜືນ, ເສື້ອກັນໜາວ 135 ໂຕ, ເສື້ອຍືດ 65 ໂຕ, ຊຸດກິລາ 100 ຊຸດ, ອຸປະກອນການຮຽນ 100 ຊຸດ, ລວມມູນຄ່າ 1,150,000 ບາດ. ເຊິ່ງເຄື່ອງຈຳນວນດັ່ງກ່າວນີ້ ທາງຄະນະຮັບຜິດຊອບຂອງໜ່ວຍປະສານງານປະຈຳພື້ນທີ່ ເພື່ອສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຕາມຊາຍແດນແຂວງບໍລິຄຳໄຊ ຈະນຳໄປແຈກຢາຍໃຫ້ບັນດາຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກບັນຫາຢາເສບຕິດ, ພະນັກງານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ທີ່ເຮັດໜ້າທີ່ຢູ່ບໍລິເວນຂອບເຂດຊາຍແດນ ແລະ ເຂດຫ່າງໄກສອກຫຼີກ. ທັງເປັນການປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນແຂວງບໍລິຄຳໄຊ ໃຫ້ໄດ້ຮັບການພັດທະນາດີຂຶ້ນ.